ເຄີຍໄດ້ຍິນບໍ່ວ່າເລເຢີ 1 ແລະ ເລເຢີ 2 ມັນແມ່ນຫຍັງໃນໂລກຂອງບລັອກເຊນ? ດຽວມື້ນີ້ເຮົາຈະມາຮຽນຮູ້ນຳກັນເນາະວ່າ ເລເຢີ 1 ແລະ ເລເຢີ 2 ມັນມີຄວາມແຕກຕ່າງກັນແບບໃດ? ເລເຢີ 1 ແລະ ເລເຢີ 2 ມີໜ້າທີ່ຊ່ວຍເຮັດທຸລະກຳໃຫ້ປອດໄພ, ແຕ່ວິທີການເຮັດວຽກຂອງມັນຈະແຕກຕ່າງກັນ. ເລເຢີ 1 ແມ່ນບລັອກເຊນຫຼັກທີ່ບັນທຶກທຸລະກຳໂດຍກົງ, ຕົວຢ່າງ ບິດຄອຍ, ອີທີຣຽມ, ໂຊລານາ ຫຼືວ່າ BNB. ເວົ້າງ່າຍຄືເລເຢີ 1 ປຽບເໝືອນຖະໜົນຫຼັກທີ່ລົດທຸກໆຄັນຕ້ອງໄດ້ຂີ່ຜ່ານ. ຂໍ້ດີຂອງເລເຢີ 1 ກໍຄືມີຄວາມໜ້າເຊື່ອຖື, ມີຄວາມປອດໄພສູງ, ສາມາດເຊື່ອຖືໄດ້. ຂໍ້ເສຍນີ້ຄືຖ້າວ່າມີຄົນມາໃຊ້ຫຼາຍອາດຈະຊ້າ. ສ່ວນເລເຢີ 2 ແມ່ນເຄືອຂ່າຍທີ່ສ້າງຢູ່ເທິງເລເຢີ 1 ເພື່ອຊ່ວຍໃຫ້ທຸລະກຳໄວຂຶ້ນ ແລະ ຄ່າທຳນຽມຖືກລົງ. ເລເຢີ 2 ບໍ່ໄດ້ມາແທນເລເຢີ 1 ແຕ່ຊ່ວຍໃຫ້ຫຼຸດພາລະຂອງມັນ. ຂໍ້ດີຂອງເລເຢີ 2 ກໍຄືຢືນຢັນທຸລະກຳໄວ ແລະ ກະຮັບຮອງຜູ້ໃຊ້ງານໄດ້ຫຼາຍ. ເສຍກໍຄືຕ້ອງໄດ້ເພິ່ງພາເລເຢີ 1 ເພື່ອຄວາມປອດໄພ.